ສະບາຍດີທຸກຄົນ, ຕອນນີ້ກໍມາຮັບຈ້າງຕັດມັນຕົ້ນເນາະ, ປ່ຽນອາຊີບຈາກຊ່າງເສີມສວຍມາເປັນຊາວສວນຕັດມັນ. ອ້າວ ພັກທ່ຽງ. ເອີ ໂອ້ຍ ເປັນຈັ່ງໃດ? ສົດຊື່ນ ສົດຊື່ນບໍ່? ແຊບ. ໂອ້ ສົດຊື່ນ ສົດຊື່ນ. ສົດຊື່ນບໍ່? ສົດຊື່ນຢູ່ ສົດຊື່ນຢູ່. ກີ້ ກິນສັງກີ້? ກິນບໍ່ເບຍ? ຮະ? ບໍ່ກິນ. ລອບສອງ. ໂອ້ຍ ໂອ້ຍ ໄປໂລດຫຳ ຂ້ອຍຊິຈັບເອົາເອງ. ໂອ້ຍ ມັນແໜ້ນອັນນີ້. ຄູ່ກັບອ້າຍເຂີຍ. ໄປຂາຍມັນ ໄປຂາຍມັນ ຂາຍມັນ. ໄຄແຕ່ວ່າບໍ່ໄກຈາກສວນຫຼາຍປານໃດ ເພາະວ່າຄັນໄກຈາກສວນນະ ມັນກະຢາກຍາກໜ້ອຍໜຶ່ງມາ ເພາະວ່າມັນກະ ເຮົາໄດ້ໃສ່ຫຼາຍ ມັນໜັກ. ລົງຊັ່ງນ້ຳໜັກມັນຕົ້ນ. ຕົ້ນ 270. ສອງຕົ້ນ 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 210. ຍັບລົງ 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 ພໍ ພໍ ພໍ. ອັນນີ້ກໍແມ່ນຮ້ານຂາຍມັນເນາະ ທີ່ເປັນກອງເປັນກອງແນມເຫັນຢູ່ນີ້ແມ່ນຮ້ານຂາຍມັນ ແລະ ຕາກເປັນແຜ່ຢູ່ຫັ້ນແມ່ນບົດ ແລະ ຕາກແຫ້ງ. ອງສາວຂ້ອຍກຳລັງຂຶ້ນຕາຊັ່ງ ຂັບລົດຂຶ້ນຕາຊັ່ງ. ເທົ່າໃດ? 510. 510. ເບິ່ງບິນໄດ້ເງິນ ໄດ້ເທົ່າໃດຄ່າເມື່ອຍມື້ນີ້ ຄຸ້ມຢູ່ບໍ່? ມາຮັບຄ່າເສຍຫາຍ 2,040,000. ຄ່າເມື່ອຍມື້ນີ້ຄຸ້ມຄ່າຢູ່. ເສັດພາລະກິດມື້ນີ້ ໄດ້ມັນສອງຖ້ຽວ. ໂຕນີ້ນ້ຳກິນຄືນ້ຳໃຊ້? ຂົນເຄື່ອງກັບບ້ານ. ໂອ້ ນ້ຳກິນມັນຫຼາຍບໍ່? ຂັບລົດວີໂກ້ຄໍຍາວ. ຮອດບ້ານແລ້ວ.